ດ້ວຍຄອບຄົວ ບ້ານທ່າແຮ່ ໂມທະນາຈຳນວນເທົ່າໃດ 50,000 ກີບ ສາທຸ. ສາທຸ ອະນຸໂມທະນາບຸນເດີ ທີ່ເປັນຄວາມຈະເລີນ ສຸຂະພາບແຂງແຮງ. ລະວັງຕຳເບິດເດີ. ລົມເດີລູກ ລົມເດີລູກ. ລົມເດີລູກ ພະລາດເດີ ແລ່ນໄວ້ເດີ. ລະວັງຕຳກັນເດີ. ທ້າວສິງຫາ ປະພານສິດ ແມ່ບ້ານໜອງຜື 50,000 ກີບ ສາທຸ. ຂໍໂມທະນາ ສາທຸ ສາທຸ ອະນຸໂມທະນາບຸນນຳເດີ ເປັນຄວາມສຸກຄວາມຈະເລີນ. ສາທຸ ປະພານສິດ ບ້ານໜອງຜື ໂມທະນາ 50,000 ກີບ ສາທຸ ອະນຸໂມທະນາບຸນເດີ. ໜາວແລ້ວເຊົາເດີ. ອັນນີ້ກໍຂອງບຸນມີ ໄປກິນນ້ຳ ໄປກິນນ້ຳໄປ. 100,000 ກີບ ສາທຸ ສາທຸ ອະນຸໂມທະນາບຸນເດີ. ແລ້ວກໍຂອງອັກສອນ ລິງສະຫວາດ ມາຈາກເຊໂນ ປະກອບຕ້ອນຮັບບຸນໂມທະນາພະໂລກ ມີຈຳນວນ 100,000 ປັດໄຈ 150,000 ກີບ ສາທຸ. ອັນນີ້ກໍຂອງແມ່ໄຊສະຫວັນ ຂອງຄອບຄົວບ້ານໄຊ ໂມທະນາປັດໄຈ ກິນນ້ຳໄປ ໄປກິນນ້ຳກ່ອນ. ພາລູກໄປກິນນ້ຳ. ສາທຸ ຂອບຄຸນຜູ້ແກ່ ຂອບຄຸນຄູບາອາຈານເດີ. ຕາມແຜນແຫຼະ ເພິ່ນຜູກແຂນໃຫ້ ເພິ່ນສະຫວັນໄດ້ປະກອບສ່ວນຮ່ວມບຸນອີກ 50,000 ກີບ ສາທຸ. ແລ້ວກໍຂອງພໍ່ຂອງແມ່ອອກປັນຍາ 50,000 ກີບ ສາທຸ. ແມ່ອອກກອງຄຳ ພຸດທະວົງ ບ້ານທ່າເມືອງ 20,000 ກີບ ສາທຸ. ແມ່ຍາວັນພູ ພຸດທະວົງ ບ້ານທ່າເມືອງ 100,000 ກີບ ສາທຸ. ແມ່ນ້ອຍ ໄປກິນນ້ຳໄປ. ໂດຍ ເອົາ ອັນນີ້ກໍຂອງພໍ່ຂອງແມ່ອອກ ແມ່ຍ່າຄຳສຸ ວໍລະບຸດ. ອໍ ແມ່ຍ່າຄຳສຸ ວໍລະບຸດ.